ເຮົາມາແຕ່ເຊົ້າພີ່ນ້ອງ ເວລາ 7 ໂມງເຄິ່ງ ເພິ່ນກຳລັງເອົາຊ້າງເອົາຫຍັງອາບນ້ຳອາບໃນມາ ແລ້ວກໍມາໃຫ້ເພິ່ນກິນອາຫານ. ຈັກໜ້ອຍເພິ່ນກໍຝຶກຊ້ອມຄືເກົ່າພີ່ນ້ອງ. ນີ້ເພິ່ນກໍເອົາມາທັກທາຍປະຊາຊົນທີ່ເຂົ້າມາຢ້ຽມຊົມ ເພື່ອໃຫ້ມັນຄຸ້ນເຄີຍພີ່ນ້ອງ. ບັກເຖິກໃຫຍ່ ພະເອກຂອງງານ ນີ້ ພະເອກຂອງງານເພິ່ນ. ນັ້ນຄັນຂ້າງເນາະ. ຊ້ອມ ຊ້ອມພີ່ນ້ອງເອີຍ. ນີ້ ຂຶ້ນນີ້ກໍໄດ້. ໂອ້ ໄດ້ທິບແຕ່ເຊົ້າແທ້ມື້ນີ້ເນາະ. ໝານແລ້ວມື້ນີ້ຮະ. ພຸ້ນ ທາງພຸ້ນກໍຊ້ອມຍົກທຸງຊາດ. ໂອເຄ ໂອເຄ ໄດ້ພໍ້ກັນເດ້ນີ້ ມີຊ່ອງຢູທູບເດ້ ເຫັນໝົດເດ້ນີ້. ຖືວ່າຄວານຊ້າງເພິ່ນໄດ້ພໍ້ກັນໃນຊ່ອງຢູທູບແລ້ວພີ່ນ້ອງ ຕຽມພໍ້ກັນໃນງານ. ຖືວ່າພະເອກໝົດທຸກຄົນຢູ່ນີ້ເນາະ. ເດ້ ທ່ານອັນນັ້ນ ຜູ້ຝຶກຊ້ອມເພິ່ນກໍເອີ້ນໄປລະ. ຈັກໜ້ອຍມາເບິ່ງນຳກັນຕື່ມພີ່ນ້ອງ. ເຈົ້າ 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 ເຈົ້າ. ພຸ້ນ ອັນນີ້ ຄັນຂາພີ່ນ້ອງ. ໂອ້ ຊ່າງເຮັດເນາະ. ເອົາໄປເບິ່ງການຝຶກຊ້ອມນຳກັນພີ່ນ້ອງ. ໂອ້ ທາງພຸ້ນພີ່ນ້ອງ ເພິ່ນກຳລັງຮຽນສັກທຸງ ເອົາທຸງຂຶ້ນເສົາ. ໂອ້ ເປັນຕາຕື່ນຕາຕື່ນໃຈພີ່ນ້ອງ. ຖືວ່າຜູ້ໃດບໍ່ໄດ້ມາກໍຝາກຕິດຕາມໃນຊ່ອງອຸດ ດິດທະວົງ ເປັນພາສາອັງກິດ. ຈັກໜ້ອຍຊິເອົາຂຶ້ນຢູ່ໜ້າຈໍໃຫ້ພີ່ນ້ອງ. ກຳລັງເກາະກັນລຽນແຖວ. ນີ້ ໄອ້ຕົວເລັກກໍໄປແລ້ວ ຖືກມັດຫູພີ່ນ້ອງ ອັນນີ້ ຫູຄວາມ. ນີ້ ອາຈານເພິ່ນເສື້ອສີຂາວນີ້ ເລີ່ມຮູ້ໜ້າທີ່ແລ້ວພີ່ນ້ອງ ຮູ້ລະດັບ ຜູ້ໃດຢູ່ໂຕໃດ ຢູ່ລະດັບທີ່ເທົ່າໃດ. ວັນທີ 6 ທີ 7 ນີ້ຈັດເຕັມແມັກ 50 ໂຕພີ່ນ້ອງເອີຍ ຖ້າຕິດຕາມເບິ່ງນຳກັນ. ເພາະວ່າວັນງານມື້ວັນທີ 9 ນີ້ ເພິ່ນຈະເລີ່ມແລ້ວເນາະ ແຕ່ວ່າວັນທີ 6 ທີ 7 ນີ້ເພິ່ນຈະເອົາມາຄົບໝົດເລີຍ. ໂອ້ ນີ້ພະເອກສຸດຫຼໍ່ເຮົານີ້ ບໍ່ຊົງ ມຶງວາງກູຟັນຢູ່ເລັກນ້ອຍ ນັ້ນ ບໍ່ໄດ້ໃຈດີໜ້າຕາເດ້. ເອົາ ຍິ້ມໄດ້ ຍິ້ມໄດ້ ຄັນຢາກອອກກ້ອງກໍໄດ້ ໄປທົ່ວໂລກພຸ້ນໄດ໋ນີ້. ໄດ້ແລ້ວ ມັນຈັບໂດດໄລ່ກັບປວດງວງ ເອົາປານໃດປານໜຶ່ງ ມັນເອົາຈັບແລ້ວກໍເອົາໄວ້ ມັນນັ້ນນະ ມັນວາງແລ້ວມັນບໍ່ນັ້ນວ່າ ຈັບເອົາເລີຍ ແລ້ວກໍເອົາຫັນມັນ ມັນຢ້າມມັນນະ ເອົາ ເອົາບົນ ເອົາບົນ ຕາມແກ້ມນ້ອງໄມ້ປ້ອມ ຜູ້ລ້ຽງມັນຕູ້ ຜູ້ລ້ຽງມັນຕູ້ ກິນແລ້ວມັນຕູ້ ໄປໄລ່ແກ້ມນ້ອງໄປເລີຍ. ບາຍດີ ເອົາ ສະບາຍດີ. ແນ່ ຈັກໜ່ອຍລາວຂີ່ເດີ ຂີ່ໄຮໂຮກກໍໄດ້. ເດ້ ໄອ້ຕົວເລັກນີ້. ສຽງໄອກໍຄັກເລີຍເດ້. ໂອ້ ຍັງຖືກມັດຫູ. ໂອ້ນ ໄອ້ຕົວເລັກເຮົາຍັງບໍ່ຟັງຄວາມນະ ໄດ້ຄຸມສອງຄົນເລີຍພີ່ນ້ອງເອີຍ. ເດ້ ຄວາມຈົບຄວາມງາມມາແລ້ວບາດນີ້. ນີ້ ບອກໃຫ້ນອນລົງລຸກຂຶ້ນພີ່ນ້ອງ ກິດຈະກຳ ຖືວ່າຝຶກໄປເທື່ອລະເລັກລະນ້ອຍ ເພື່ອຄວາມຊິນເຄີຍ. ນີ້ເພິ່ນສັ່ງບອກນອນລົງ ນີ້ ເອົາ ນີ້ ກົດສູງຄືຍົກງວງຂຶ້ນພີ່ນ້ອງ ເປັນຄຳສັບຂອງເຂົາເຈົ້າ. ຈະມີໂຕທາງກາງສອງໂຕຫັ້ນ ເພິ່ນໃຫ້ຢືນຢູ່ ແລ້ວກະຍົກງວງຂຶ້ນຕະຫຼອດ. ນີ້ເພິ່ນບອກໃຫ້ຄວານຊ້າງລົງພີ່ນ້ອງ. ເພິ່ນກໍບອກຄວານຊ້າງຂຶ້ນພີ່ນ້ອງ. ມັນກໍຫຼາຍເຊືອກມາຢູ່ນຳກັນພີ່ນ້ອງ ຈັກເປັນແນວໃດແນວໃດ ບໍ່ໄດ້ເຫັນກັນ ບາງເທື່ອບໍ່ເຫັນກັນຈັກເທື່ອກໍມີພີ່ນ້ອງ. ນີ້ ເພິ່ນຍົກສູງ ຍົກສູງກໍຄືຍົກງວງຂຶ້ນນີ້. ນີ້ເພິ່ນບອກຄວານຊ້າງລົງ ເຫັນມັນຈະມີສອງໂຕທີ່ບໍ່ໄດ້ລົງ ສອງສາມໂຕພີ່ນ້ອງ. ນີ້ໄອ້ຄົນຫຼໍ່ເຮົານະ. ສະບາຍດີນີ້ພີ່ນ້ອງ ເພິ່ນວ່າ ສະບາຍດີ. ນັ້ນ ໂອ້ ຄົນມາຮັບຊົມກໍຫຼາຍພີ່ນ້ອງ. ນີ້ແຕ່ເຊົ້າເດ້ພີ່ນ້ອງເອີຍ 7-8 ໂມງເຊົ້າເດ້ນີ້ ອາກາດດີຂະໜາດ. ເສັດພາລະກິດໄປຮອບເຊົ້າພີ່ນ້ອງ. ເອົາ ຍາວກັນສັ້ນໆສ່ຳນີ້ພີ່ນ້ອງ ເພິ່ນເລີ່ມຍ່າງວົນອີກແລ້ວ. ທັກທາຍເດີ ໃຜຢາກໄປໄກໆເດີ ມີແຕ່ຄົນຫຼໍ່ໆພີ່ນ້ອງ ຄວານຊ້າງກໍໄດ້. ເມື່ອງານພໍ້ກັນແນ່ນອນ ອະລັງການງານຊ້າງເລີຍເນາະ ບໍ່ແມ່ນງານຊ້າງ. ເອົາ ສະບາຍດີ ເຊົ້ານີ້ເອົາກັນສ່ຳນີ້ພີ່ນ້ອງເອີຍ. ແນ່